ໂຮງຮຽນປາດຖະໜາ ໄດ້ຮັບຟັງການເຜີຍແຜ່ຜົນສຳເລັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນຊາວໜຸ່ມທົ່ວປະເທດ ພ້ອມກັບມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງຜູ້ແທນຊາວໜຸ່ມເມືອງໄຊເສດຖາ. ໂຮງຮຽນປາດຖະໜາໄດ້ເຂົ້າຮ່ວມກິດຈະກຳເຜີຍແຜ່ຜົນສຳເລັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນຊາວໜຸ່ມທົ່ວປະເທດ ພ້ອມດ້ວຍເຜີຍແຜ່ຜົນມະຕິກອງປະຊຸມຊາວໜຸ່ມນະຄອນຫຼວງວຽງຈັນຄັ້ງທີ 9, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງໄຊເສດຖາ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງຜູ້ແທນຊາວໜຸ່ມເມືອງໄຊເສດຖາ. ການຈັດກິດຈະກຳນີ້ມີຈຸດປະສົງເພື່ອເຜີຍແຜ່ແນວທາງ ແລະ ຜົນສຳເລັດຂອງການດຳເນີນວຽກງານຂອງອົງການຊາວໜຸ່ມໃນທຸກລະດັບ, ໂດຍສະເພາະການນຳມະຕິກອງປະຊຸມໃຫຍ່ໃຫ້ເຂົ້າສູ່ການປະຕິບັດຢ່າງເປັນຮູບປະທຳ, ພ້ອມກັບການຜະລິດຜົນຈຶ່ງສອດຄ່ອງກັບແນວທາງນະໂຍບາຍຂອງພັກ ແລະ ລັດ. ສຳລັບເນື້ອໃນການເຜີຍແຜ່ ໄດ້ໃຫ້ຄວາມສຳຄັນກັບການສ້າງຈິດສຳນຶກໃຫ້ແກ່ເຍົາວະຊົນ ກ່ຽວກັບການມີສ່ວນຮ່ວມໃນການພັດທະນາປະເທດຊາດ ແລະ ການຮ່ວມແກ້ໄຂບັນຫາຢາເສບຕິດໃນເມືອງໄຊເສດຖາ ນະຄອນຫຼວງວຽງຈັນໃຫ້ຫຼຸດລົງ, ໂດຍການມີສ່ວນຮ່ວມຂອງໜ່ວຍງານຮາກຖານເຍົາວະຊົນຊາວໜຸ່ມໃນແຕ່ລະບ້ານ ແລະ ສະຖາບັນສຶກສາ. ກິດຈະກຳຄັ້ງນີ້ໄດ້ຮັບຄວາມຮ່ວມມືຢ່າງໜາແໜ້ນຈາກຄູອາຈານ ແລະ ນັກຮຽນໃນໂຮງຮຽນ, ເຊິ່ງທຸກຄົນໄດ້ຮັບຟັງດ້ວຍຄວາມສົນໃຈ ແລະ ຕັ້ງໃຈນຳແນວທາງທີ່ໄດ້ຮັບຮູ້ໄປປະຕິບັດໃນຊີວິດປະຈຳວັນ ແລະ ການຮຽນການສອນໃຫ້ເກີດຜົນສຳເລັດເປັນຈິງ.